ເຊົ້າມາກໍເດັກນ້ອຍມາຊື້ຂະໜົມ ເຄື່ອງຍັງບໍ່ໄດ້ອອກເທື່ອ. ໄຟຍັງໄຕ້ຢູ່ນີ້. ດິນເຮົາແລ້ວ ຕົວນີ້ຮອດນີ້ ລຽບໆມານີ້ ອັນນີ້ແມ່ນດິນຂອງທະຫານ ຂໍເຮັດຄອກເປັດ ຄອກໄກ່ ຄອກແບ້ໃສ່ນີ້ ເຂົາເຈົ້າບອກມ້າງແລ້ວ ເຂົາເຈົ້າຊິມາພັດທະນາ ຊິໄດ້ເອົາລົງໄປສວນພຸ້ນ. ແຕ່ກີ້ດິນຫຼັງບ້ານຕົວນັ້ນ ເຂົາເຈົ້າຊິຂາຍ 500 ຕອນໜຶ່ງອັນ 300 ຕອນໜຶ່ງ 200 ປີກາຍນີ້ ດຽວນີ້ຂຶ້ນເປັນພັນລະ ແຕ່ 500 ກໍໄດ້. ໝ່ອງເຮົາຖ່າຍໃຫ້ເບິ່ງ ໝ່ອງເຂົາຊິເຮັດຮ້ານອາຫານ ໝ່ອງວ່າເຮັດເຮືອນນີ້ ຄັນເອົາເງິນໄປຊື້ດິນໄວ້ ປຸກຫຼັງນ້ອຍໆຢູ່ກໍ ກໍຄິດໄດ້ ມັນສາຍ. ມາຊື້ນ້ຳມັນໝູ ຊື້ຂະໜົມ ໄປເຮັດຢູ່ເຮັດກິນ ໄປໂຮງຮຽນ. ໜຶ້ງເຂົ້າຕອນເຊົ້າ ເບິ່ງເອົາຫຼາຍ ເຂົ້າມັນແຂງ ໄດ້ອຸ່ນກິນມື້ແລງ. ໂຊກຸນກຳລັງຊິໄປໂຮງຮຽນ ຕັ້ງມົກຕັ້ງໃຈຮຽນລູກ. ໄວ້ດີກວ່າລະເງິນໄດ້ໃສ. ໄປລະຊື້ຫຍັງຢູ່ຫຍັງກິນ ກິນເຂົ້າກິນນ້ຳຫັ້ນ ເຂົ້າຕົ້ມຂະໜົມກໍບໍ່ວ່າປານໃດ. ປະຢັດເດ້ລູກ ເສດຖະກິດຊຸມື້ນີ້. ໜຶ້ງເຂົ້າແລ້ວ ມື້ຄືນນີ້ກໍຕົ້ມ ກົກລູກເດືອເດ້ນີ້ ກົກຫຼາຍໆ ອັນລູກເດືອ ອ່ອມກິນໄດ້. ຕົ້ມໃຫ້ເປັດໃຫ້ໄກ່ ລ້ຽງແບບປະຢັດ ຕົ້ມໃສ່ເຂົ້າປຽນ. ແຕ່ກີ້ເຮົາລ້ຽງໝູ ເຮົາກໍຕົ້ມແນວນີ້ແຫຼະ. ດຽວນີ້ບໍ່ອຶດ ຢູ່ດອນນີ້ ຈັກໜ້ອຍກໍບັກນ້ຳບັກໃນເປັນ ແລ້ວກໍຕົ້ມໃຫ້ມັນລ້ຽງ. ເຮັດຢ່າງດຽວບໍ່ລອດ ຕ້ອງປະສົມປະສານ. ເຄື່ອງຂອງກໍຍັງບໍ່ໄດ້ເອົາອອກມາເທື່ອ ຍັງເຊົ້າຢູ່ ໃຫ້ໂຊກຸນໄປໂຮງຮຽນກ່ອນ. ໄປພ້ອມ ອັນເຂົາເຈົ້າໄປອັນນັ້ນລູກ ຢ້ານຝົນຕົກເດ້ ໄປເອົາເຊົ້າ. ມາກໍເກືອເປັດເກືອໄກ່ ຕົ້ມຜັກ ຕົ້ມຫຍັງໃຫ້ປົ່ນໃສ່. ລ້ຽງແຕ່ເຂົ້າກັບຮຳຫຼາຍກະໄປກັບເຮືອເຫຼັ້ມນັ້ນຫັ້ນ ເຮືອນຫຼັງນັ້ນ. ຕອນເຊົ້າຕອນແລງກໍເພິ່ນໂທມາກໍໄດ້ໄປຮັບ. ພຸ້ນລະ ທາງ ມັນຊິເກືອຫົວອາຫານ ກົວເກືອຮຳຫຼາຍກະ ເຮົາລ້ຽງແບບທຳມະຊາດ ເອົາເຂົ້າປຽນໃສ່ໜ້ອຍໜຶ່ງ ແລ້ວກໍຕົ້ມໃສ່ຜັກໃສ່ຫຍັງໃຫ້ມັນກິນ. ນີ້ ອັນນີ້ກໍຊິໄດ້ມ້າງອອກເບິດ ຊິໄດ້ເອົາລົງໄປສວນພຸ້ນລະ ເປັດໄກ່ແບ້ນີ້ ເພາະວ່າດິນໂຕນີ້ດິນຂອງເຂົາເຈົ້າ. ຈົນຫັກ. ຫຼາຍໂຕເຕີ ຢູ່ນຳກັນ ສອງ ສີ່ ຫົກ ແປດ ແປດໂຕຢູ່ນີ້ ທັງນ້ອຍທັງໃຫຍ່ ຢູ່ພຸ້ນ ຫ້າ ໂທລະສັບກະມົວແດ່ ນ້ຳໝອກ ເດັກນ້ອຍໄປຊື້ເຄື່ອງຢູ່ຮ້ານຫັ້ນ. ເບິ່ງໃກ້ຊິອອກພັນສາລະ ລະດັບນ້ຳຂອງ ສອງມື້ຜ່ານມາຂຶ້ນ ມື້ນີ້ລົງ ລົງໜ້ອຍໜຶ່ງ. ເຂົາເຈົ້າລ້ອມຮົ້ວລ້ອມຫຍັງໄວ້ເຮັດສວນ ນ້ຳມາຖ້ວມອີກ. ແຕ່ລະປີນີ້ລົງແລ້ວ ລົງໄປພຸ້ນ ໄປເຫັນຫາດຊາຍລະ. ປີນີ້ຍັງບຶດຂຶ້ນບຶດລົງຢູ່ຕີນທ່ານີ້ຢູ່ນີ້. ແຕ່ລະປີປ່ຽນໄປປ່ຽນໄປ ແຕ່ພໍ່ມາແມ່ກະໃກ້ຊິອອກພັນສາແລ້ວກະນ້ຳຂອງນີ້ລົງພຸ້ນ ລະດັບພຸ້ນ. ນີ້ເບິ່ງສາຍຟືນສາຍໄຟເຂົາເຈົ້າ ເຂົາເຈົ້າຕໍ່ລົງໄປພຸ້ນເດ້ຫັ້ນ ຫວ່າງຫໍເຂົ້າສະຫຼາກ. ບາດນີ້ຂຶ້ນມາ ລ້ອມຮົ້ວໄວ້ ຊິປູກຜັກປູກໝີ່ ແລ້ວກະນ້ຳມາຖ້ວມ. ໃກ້ຊິອອກພັນສາແລ້ວ ນ້ຳຍັງຂຶ້ນຢູ່ ບຶດຂຶ້ນບຶດລົງ. ມັນບໍ່ແມ່ນນ້ຳທຳມະຊາດນະ ນ້ຳເຂື່ອນ. ເອົາແຕ່ເຂົາເຈົ້າຊິປ່ອຍມາ ພາຍຸມາກະປ່ອຍ. ສອງມື້ຜ່ານມາ ສອງສາມມື້ຜ່ານມາຂຶ້ນ ມື້ນີ້ໂຍກໜ້ອຍໜຶ່ງນະ ເຮືອເອົາເຂົ້າໄປໄວ້ໃນພຸ້ນເດ້ ເອົາອອກມານອກພີ້ລະ. ຖືວ່າກະບໍ່ຮຸນແຮງດອກ ແຕ່ວ່າຄັນລະດັບນີ້ຕະຫຼອດໄປນະ ກະສະບາຍ. ເດັກນ້ອຍໄປໂຮງຮ່ຳໂຮງຮຽນກະບໍ່ມີຂີ້ຕົມຫຼາຍ. ນ້ຳຂຸ່ນ ເອົາໄປໃຊ້ໄປຫຍັງກະໄດ້ແກ່ງຫີນສົ້ມດູດ ໃສ່ລຸກໃສ່ຢາງ ເຂົາເຈົ້າຕໍ່ລົງມາ. ຫວ່າງໜຶ່ງນີ້ມັນລົງຫຼາຍຈົນເຫັນຫາດລະ ມາຂຶ້ນມາອີກ. ທ່ຽວຂຶ້ນມາ ໄປໂຮງຮ່ຳໂຮງຮຽນກະທ່ຽວເສັ້ນນີ້ ບາດນີ້ຫົນທາງ ເຂົາເຈົ້າມາປຸກ ເຮືອນຮົ້ວເຮືອນສວນ. ເບິ່ງດິນບລັອກເຂົາເຈົ້າແກ່ມາແຕ່ພຸ້ນເດ້ນີ້. ເຮືອນສວນເຂົາເຈົ້າ ທາງໄປບ້ານ ມາທ່ຽວແຖວເສັ້ນນີ້. ໄທໃນເມືອງພຸ້ນລະ ເຂົາເຈົ້າມາຊື້ໄວ້. ກີ້ກໍບໍ່ໄດ້ແພງ 400-500. ດຽວນີ້ນີ້ ໂອ້ ຕອນນີ້ກະ ຕະກີ້ເຂົາເຈົ້າຂາຍ 300 ສວນກ້ວຍໂຕນີ້. ໂຕນີ້ກໍກວ້າງເຕີບນີ້. ມັນບໍ່ເອົາເງິນໄປເຮັດເຮືອນເຮັດຫຍັງ ຊື້ໄວ້ນີ້ ໄປຂາຍຕໍ່ກໍ ໂອ້ ໄດ້ດີ. ໂຕນີ້ 500 ໄດ້ປີໜຶ່ງ. ດຽວນີ້ຂຶ້ນເປັນພັນ ພັນປາຍລະ. ໂຕນີ້ມານີ້ 300 ປີກາຍນີ້. ນີ້ເຂົາເຈົ້າເຮັດສວນໄວ້ກ່ອນ ແລ້ວເຂົາເຈົ້າກໍແປງ ມາຂາຍເຄື່ອງຂາຍຫຍັງ ບ່ອນພັກບ່ອນເຊົາ ເຂົາເຈົ້າມາຫຼິ້ນມາທ່ຽວພາຍໃນເມືອງພຸ້ນ. ຕັດຫຍ້າໄດ້ສອງສາມມື້ຂຶ້ນອີກລະ ໄດ້ມ້ຽນ ມ້ຽນ ເພາະວ່າເຮົາຕັດ ເອົາຈັກຕັດ ຈັກຕັດແລ້ວເດ້ ຂູດອັນນີ້ອອກ ມ້ຽນ. ຍັກຕຳ ເຕີດ ເຕີດ ແຕ່ໜ້າມາແຕ່ເຮົາກໍຕັດງ່າຍ. ຂອນໄມ້ ຕ້ອມນີ້ນະຄັບ ຈູດ ແບບຄືເຈົ້າເຮັດໄຮ່ ຢາກຕັດນີ້ ຕຳນີ້ ແບບນີ້ ຕັດເທື່ອໜ້າມັນງ່າຍ. ເບິ່ງດອກເລົາດອກແຊງຫັ້ນ ຂາວເປື້ອແລ້ວເດ້. ຖືວ່າຜູ້ເຖົ້າຜູ້ແກ່ເພິ່ນວ່າ ຄັນດອກເລົາດອກແຊງນີ້ແກ່ແລ້ວກໍຖືວ່າເບິດຝົນລະ ມີແຕ່ພາຍຸເລັກໆນ້ອຍໆ. ໂອ້ ເລີ່ມຂຽວງາມແລ້ວລະນີ້ ບວບ ໂຕນີ້ປູກກ່ອນໝູ່ເດ້ນີ້. ອີກປະມານເດືອນໜຶ່ງກໍໄດ້ຢອດລະ ຢອດແລ້ວມັນຈຶ່ງແຕກ ແຕກຫຼາຍ. ສ່ວນຟາກນີ້ບໍ່ໄດ້ຖາງຫຼາຍປີລະ ຄ່ອຍໆ ຄວາມໜາຂອງມັນ ຈັກຕັດກໍບໍ່ໄດ້ ໄດ້ເອົາພ້າຖາງໆ ແຊະໆໆໆເອົາ. ໜາເດ້ ສອງສາມຊັ້ນ. ດິນໂຕນີ້ສູງ ແຕ່ກີ້ມັນເປັນຖຽງເກົ່າ ລູກສາວມາຢູ່ປີ ຕອນເອົາຜົວໃໝ່ ເຂົ້າມາຢູ່ນີ້ລະ. ໂນນໂຕນີ້ສູງເດ້ນີ້ ສູງກວ່າທາງຫັ້ນອີກ. ນີ້ເດ້ ນີ້ຕູບ ຕູບອັນທີ່ວ່າແມ່ກັບນ້ອງໃຫ້ມາເຮັດຢູ່ສວນ ເອົາເຫຼັກເຮັດຫັ້ນ ຝັງດິນລົງພຸ້ນ ຢູ່ພື້ນດິນພຸ້ນແນ່. ອັນນີ້ໂຕຫຼັງຄາສະຫງອກຂຶ້ນມານີ້ 2 ປີ ລະດັບມັນສູງຂຶ້ນ. ນີ້ປູກເຄື່ອງໃສ່ເບິດລະນີ້ ນີ້ ປູກບັກອຶ ບັກນ້ຳ ບັກແຕງ ບັກໂມ ຄົບປົນກັນ. ແຖບນີ້ຖືວ່າແລ້ວແລ້ວນີ້ນະ ຍັງຊິບຸກໄປເບື້ອງນີ້ນີ້. ປູກໄປນຳ ສ່ວນແລ້ວໂຕນີ້ກໍບາງເທື່ອກໍຊິໄດ້ຂາຍ ເດືອນ 12 ເດືອນປາຍ 2 ເດືອນໄດ້ຂາຍນະ. ບວບນີ້ໄວເດ້ ບໍ່ຄືອັນອື່ນ. ໃສ່ເບິດແລ້ວນີ້ ກໍໜໍ່ໄມ້ແດ່ ປະສົມປະສານກັນເປັນແຖວນີ້ແມ່ນ